ສປປ ລາວ ຮ່ວມໂຕກັນທຸກເຫຼົ່າທັບ ຝຶກຊ້ອມສວນສະໜາມຢ່າງຍິ່ງໃຫຍ່ເປັນຄັ້ງທີສອງ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືທຸກໆຄົນ, ມາພົບມາພໍ້ກັນຄລິບວິດີໂອນີ້ ຈະພາທຸກຄົນໄປຕິດຕາມການຝຶກຊ້ອມສວນສະໜາມຂອງກອງທັບປະຊາຊົນລາວຂອງພວກເຮົາ ທີ່ຈະກະກຽມສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຫຼືວ່າວັນຊາດທີ 2 ທັນວາທີ່ຈະມາເຖິງນີ້. ການຝຶກຊ້ອມກໍໄດ້ດຳເນີນມາເປັນໄລຍະເວລາຫຼາຍເດືອນເຕີບເນາະ, ມີການນັດໝາຍກັນຊ້ອມສວນສະໜາມຄັ້ງຍິ່ງໃຫຍ່ໄປແລ້ວຄັ້ງໜຶ່ງ. ຄັ້ງນີ້ເປັນຄັ້ງທີສອງ. ດຽວຈະພາທຸກຄົນໄປຕິດຕາມເບິ່ງວ່າ ການຮ່ວມໂຕການຝຶກຊ້ອມໃຫຍ່ສວນສະໜາມຄັ້ງທີສອງນີ້ ມັນຈະມີຄວາມແຕກຕ່າງຈາກຄັ້ງທຳອິດທີ່ຜ່ານມານັ້ນຄືແນວໃດ. ຢາກໃຫ້ທຸກຄົນໄປຊົມພາບບັນຍາກາດຈາກວິດີໂອດັ່ງກ່າວນີ້ສາກ່ອນ, ແລ້ວຈຶ່ງມາພໍ້ກັນໃນໄລຍະຕໍ່ໄປ. ໄປຮັບຊົມ ແລະ ຮັບຟັງພ້ອມໆກັນເລີຍ. ຫັນບໍ່ທຸກຄົນ? ເຮົາກໍຈະໄດ້ເຫັນກ້ອນກຳລັງຂອງອ້າຍນ້ອງເຈົ້າໜ້າທີ່ຕຳຫຼວດ ຕິດຕາມມາກະກ້ອນກຳລັງຂອງທະຫານ ບໍ່ວ່າຈະເປັນທະຫານຊ່າງຊອກຊ່າງແຊງ ທະຫານບົກ ທະຫານອາກາດ ກະວ່າກັນໄປ ຄືປະສົມໂຮງກັນເຂົ້າມາເປັນການຝຶກຊ້ອມສວນສະໜາມຄັ້ງຍິ່ງໃຫຍ່ທີ່ສຸດ ນັບຕັ້ງແຕ່ລົງມືຝຶກຊ້ອມມາ. ພວກເຮົາກໍຈະສັງເກດເຫັນໄດ້ວ່າກ້ອນກຳລັງອ້າຍນ້ອງທະຫານກອງທັບປະຊາຊົນລາວຂອງພວກເຮົານັ້ນ ມີຄວາມເຂັ້ມແຂງເນາະ, ທ່າທີພຽບພ້ອມ ຈຶກຈັກ, ເບິ່ງແລ້ວກະຮູ້ສຶກພາກພູມໃຈ ຄືມີມາດຕະຖານສູງຂຶ້ນເນາະ. ຕອນເລີ່ມຕົ້ນນີ້ການເຕະກະຍັງບໍ່ທັນພ້ອມກັນ, ການແກ່ງມືກະບໍ່ທັນພ້ອມພຽງຮຽງໜ້າ, ແຕ່ປາກົດວ່າການຝຶກຊ້ອມຮວມໂຕກັນຄັ້ງທີສອງນີ້ ມັນກະເຮັດໃຫ້ເຮົາເຫັນວ່າມີການພັດທະນາຫຼາຍຂຶ້ນ, ມາດຕະຖານສູງຂຶ້ນ ແລະ ສວຍສົດງົດງາມຫຼາຍກວ່າເກົ່າ. ທ່ານຜູ້ຊົມ FC ແຟນຄລັບ, ຂ້ອຍເຊື່ອວ່າວັນທີ 2 ທັນວາ ວັນຊາດທີ່ຈະມາເຖິງນີ້ ມັນຈະຕ້ອງເປັນປີທີ່ຍິ່ງໃຫຍ່ທີ່ສຸດຂອງປະເທດລາວຂອງພວກເຮົາເນາະ ແລະ ຈະເປັນປີທີ່ຍິ່ງໃຫຍ່ທີ່ສຸດຂອງກອງທັບປະຊາຊົນລາວຂອງພວກເຮົາ ທີ່ຈະສະແດງແສນຍານຸພາບ ນັບຕັ້ງແຕ່ການປົດປ່ອຍ 40 50 ປີທີ່ຜ່ານມານີ້, ນີ້ຖືວ່າເປັນປີແລກທີ່ກອງທັບປະຊາຊົນລາວຂອງພວກເຮົາມີການປັບປຸງແກ້ໄຂ ຜັດປ່ຽນອາວຸດຍຸດໂທປະກອນ, ປ່ຽນໂຕເກົ່າອອກ ເອົາໂຕໃໝ່ມາທົດແທນ. ມັນຈະມີເຊີໄພຣສ໌ອີ່ຫຍັງຫຼືບໍ່? ໃຫ້ທຸກຄົນຈັບຕາເອົາໄວ້ໃຫ້ດີ ໂດຍການກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອຈະບໍ່ພາດຄລິບຂໍ້ມູນຂ່າວສານກ່ຽວກັບກອງທັບປະຊາຊົນລາວຂອງພວກເຮົາແບບນີ້ຕະຫຼອດໄປ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.